ສະບາຍດີທ່ານຜູ້ຊົມທຸກໆທ່ານ, ມາພົບກັບຂ້າພະເຈົ້າອີກຄັ້ງເນາະ ອາກົງ ໃນຊ່ອງອາກົງ Channel ນີ້ເນາະ. ມື້ນີ້ເຮົາຈະມານຳສະເໜີກ່ຽວກັບເວັບຫາເງິນຟຣີເນາະ. ນີ້ເຮົາສາມາດເລີ່ມຟຣີກໍໄດ້ ຫຼືວ່າລົງທຶນກໍໄດ້ເນາະ. ອັນນີ້ກໍໃກ້ຊິຮອດປີໃໝ່ແລ້ວ ປີໃໝ່ລາວແລ້ວເນາະ, ກໍພະຍາຍາມຊອກອັນຟຣີມາໃຫ້ສະມາຊິກເນາະ. ບາງຄົນກໍຖາມມາວ່າ ບໍ່ມີອັນຟຣີໄດ້ບໍ່ເນາະ? ກໍມີເນາະ. ອັນນີ້ສາມາດທັງເຮັດທັງໄດ້ຟຣີ ແລ້ວກໍເຮັດທັງລົງທຶນໄດ້ເນາະ. ລົງທຶນຂັ້ນຕ່ຳກໍແມ່ນ 1 ໂດລາເນາະ. ແຕ່ວ່າຄັນຖ້າເຮັດຟຣີແດ່ກໍຕ້ອງໃຊ້ເວລາໄດ້ໜ້ອຍໜຶ່ງເນາະ, ດົນໄດ້ໜ້ອຍໜຶ່ງເນາະ. ເນາະ ວ່າແລ້ວກໍມາເລີ່ມກັນເລີຍເນາະ. ເວັບນີ້ມີຊື່ວ່າເວັບ My Dig Ad ເນາະ. ວຽກຂອງເຮົາແຕ່ລະມື້ກໍຄືເຮົາຕ້ອງໄດ້ເບິ່ງວິດີໂອເນາະ ແລ້ວກໍເກັບຄະແນນເນາະ, ເກັບຄະແນນແລ້ວກໍມັນຈະມີການເອົາຄະແນນມາແລກປ່ຽນ, ມັນກໍຈະຈ່າຍໃຫ້ເນາະ ເປັນເງິນໂດລາເນາະ, ແລ້ວກໍຖອນເປັນບິດຄອຍຕົວນີ້ເນາະ. ໜ້າທີ່ວຽກເຮົາແຕ່ລະມື້ເນາະ ເຮົາກໍຕ້ອງມີເຮັດຢູ່ນີ້ ສອງເມນູນີ້ເນາະ, ກໍຄືຕົວນີ້ ເກັບແຕ່ລະມື້ເນາະ. ຜູ້ໃດເຮັດສະໝັກຟຣີທຳອິດກໍຈະແມ່ນຕົວນີ້ເນາະ, ແລ້ວກໍມາເກັບເງິນແມ່ນຢູ່ຕົວນີ້ເນາະ. ອັນນີ້ແມ່ນເກັບ ອັນຕົວທີໜຶ່ງນີ້ແມ່ນເກັບອັນນ່າ ເກັບຄະແນນຊະເນາະ. ອັນທີສອງນີ້ແມ່ນເກັບເງິນເຮົາແຕ່ລະມື້ ທີ່ວ່າເຮົາສາມາດຜ່ານເກນອັນຫາເງິນໄດ້ແລ້ວຫັ້ນນະເນາະ. ແຕ່ວ່າກ່ອນຊິມາເບິ່ງອັນສາທິດວິທີການເຮັດວຽກຂອງແຕ່ລະມື້ຫັ້ນ ຂ້າພະເຈົ້າຈະໃຫ້ເບິ່ງເງື່ອນໄຂຂອງມັນໜ້ອຍໜຶ່ງກ່ອນເນາະ. ເງື່ອນໄຂຂອງອັນນ່າ ວ່າເຮົາຊິເຮັດນີ້ໄດ້ຈັ່ງໃດເນາະ. ມາເບິ່ງຢູ່ນີ້ເນາະ ເງື່ອນໄຂຂອງມັນເນາະ, ປຸ່ມສີແດງນີ້ເນາະ, ປຸ່ມນີ້ນີ້ເນາະ, ປຸ່ມສີແດງນີ້ເນາະ. ແລ້ວກໍກົດເຂົ້າໄປເນາະ, ມັນຈະມີເງື່ອນໄຂອັນນ່າວ່າເຮົາຊິຫາເງິນໄດ້ແນວໃດເນາະ. ຊູມເຂົ້າເບິ່ງເນາະ, ກໍຄືມັນຈະມີກຳນົດແນວນີ້, ມັນຈະມີເປັນກຸ່ມເປັນກຸ່ມເນາະ, ລວມທັງໝົດ 14 ກຸ່ມນີ້ ວ່າເຮົາຊິຫາເງິນໄດ້ສ່ຳໃດຫັ້ນນະເນາະ. ຄັນເຮົາຢູ່ກຸ່ມທີໜຶ່ງເນາະ, ເຮົາຈະມີຫາລາຍໄດ້ແມ່ນເທົ່ານີ້ຕໍ່ມື້ເນາະ, 0.2 ໂດລາຕໍ່ມື້ເນາະ. ແລ້ວກໍນັບຂຶ້ນມາຈົນຮອດສູງສຸດແມ່ນນີ້ເນາະ, 1594.2 ໂດລາຕໍ່ມື້ນີ້ເນາະ, ສູງສຸດນະ ເປັນຕົວນີ້ນີ້. ແຕ່ວ່າກ່ອນເຮົາຊິເຮັດນີ້ ເຮົາຕ້ອງວ່າເກັບຄະແນນເນາະ, ຄືເອີ້ນວ່າ bonus ad point ເນາະ ຫຼືວ່າ BAP point ຫັ້ນນະເນາະ. ຖ້າມັນໄດ້ຕາມເງື່ອນໄຂເພິ່ນ ເຮົາຈຶ່ງຈະມີສິດອັນນ່າ ນີ້ເນາະ BAP ອັນນີ້ BAP ad point ນີ້ ຖ້າມັນໄດ້ຕາມກຸ່ມນີ້ເນາະ ວ່າເຮົາຢູ່ໃນຊ່ວງໃດຊ່ວງໃດຫັ້ນນະເນາະ. ກໍຄືຂັ້ນຕ່ຳແມ່ນ ຄັນເຮົາຊິຫາເງິນໄດ້ແມ່ນ 1600 ຄະແນນເນາະ, ນີ້ເນາະ, ນີ້ກໍຄື 1600 ຄະແນນ. ສູງສຸດກໍ ໂອ້ຍ ໂທດ ສູງສຸດກໍຄືເທົ່ານີ້ເນາະ, ຈັກພັນນີ້ 100 ລ້ານຄະແນນເນາະ, ສູງສຸດ 100 ລ້ານຄະແນນ ເຮົາກໍຈະໄດ້ມື້ລະພັນປາຍໂດລາພຸ້ນເນາະ, 1500 ໂດລາເນາະ. ອັນນີ້ກໍຄ່ອຍເຮັດໄປເນາະ, ສຳລັບສາຍຟຣີກໍຄ່ອຍເກັບໄປ, ຜູ້ໃດມີເງິນກໍຊື້ໄດ້ເນາະ. ແຕ່ວ່າຄະແນນຕົວນີ້ນີ້ ເຮົາສາມາດເກັບໄດ້ຢູ່ບ່ອນນີ້ນີ້ເນາະ, ເກັບໄດ້ຢູ່ຕົວນີ້ນີ້ ເມນູຕົວນີ້ນີ້ເນາະ, bonus ad point ນີ້ເນາະ. ກໍຄືມັນຈະໃຫ້ມາ ແລ້ວເຮົາກໍເກັບຄະແນນມັນຮອດ ແລ້ວມັນກໍຈະເກັບເກີດເປັນເງິນຢູ່ນີ້ເນາະ, ແລ້ວເຮົາກໍເອົາເງິນນີ້ໄປແລກຄະແນນຫັ້ນເນາະ. ກໍຄືມັນຈະໃຫ້ແລກແມ່ນ ອັນນ່າ 1 ໂດລາເນາະ. ເມື່ອມັນຄົບ 1 ໂດລາແລ້ວ ເຮົາກໍຈະເອົາເງິນມາຊື້ ມັນຈະໄດ້ຢູ່ 3080 ຄະແນນເນາະ. ເຮົາກໍເລີ່ມໄດ້ຮອດ 1 ໂດລາແລ້ວ ເຮົາກໍເອົາມາແລກນີ້ເນາະ 1 ໂດລານີ້ເນາະ. ເມື່ອໄດ້ 3800 ອັນນັ້ນຄະແນນແລ້ວ 3080 ຄະແນນແລ້ວ ເຮົາກໍຈະຢູ່ໃນເຣນຈ໌ອັນນັ້ນແລ້ວເນາະ, ຢູ່ໃນເຣນຈ໌ຂອງອັນນັ້ນ ຫາເງິນໄດ້ແຕ່ລະມື້ແລ້ວເນາະ. ນີ້ເນາະ ຄັນມັນກໍຈະຢູ່ໃນເຣນຈ໌ທີໜຶ່ງນີ້ແລ້ວເນາະ, ກໍມີສິດໄດ້ແມ່ນ 0.12 ໂດລາຕໍ່ມື້ນີ້ເນາະ. ແຕ່ວ່າກ່ອນອັນນັ້ນ ແຕ່ລະມື້ຫຼັງຈາກເຮົາຫາເງິນໄດ້ແລ້ວ ມັນຈະໃຫ້ມາເບິ່ງອັນນັ້ນນີ້ ມັນກໍຈະເກີດມີໂຕ paid ad ເກີດຂຶ້ນເນາະ, ມັນຈະໃຫ້ຢູ່ຕາມນີ້ນີ້ນະ ວ່າເຮົາມີສິດເບິ່ງອັນໂຄສະນາມັນຫຼາຍປານໃດຫັ້ນນະເນາະ. ວິທີການຫາເງິນຂອງມັນເປັນແບບນີ້ເນາະ. ບັດນີ້ກໍຄັນຖ້າຜູ້ໃດຮອດອັນຂັ້ນຕ່ຳຂອງອັນນ່າ ການຫາເງິນ ລາວກໍສາມາດມີຕົວນີ້ເກີດຂຶ້ນເນາະ, ຕາມເງື່ອນໄຂມັນຢູ່ນີ້ ເປັນກຸ່ມເປັນກຸ່ມນີ້ເນາະ. ນີ້ມັນກໍຈະບອກວ່າ ສົມມຸດເຮົາມີຄະແນນເທົ່ານີ້ ເຮົາຈະໄດ້ເບິ່ງຈັກວິດີໂອ ຈັກໂຄສະນາເນາະ. ນີ້ເນາະ ມັນກໍຈະບອກຢູ່ນີ້ເນາະ. ອັນນີ້ມັນເງື່ອນໄຂມັນ ເຮົາເບິ່ງໂຄສະນາຕົວ paid ad ຫັ້ນເນາະ. ອັນນີ້ແມ່ນອັນນ່າ ຄະແນນທີ່ເຮົາຈະສະສົມເນາະ ສະສົມແຕ່ລະອັນເນາະ ອັນນີ້ເນາະ. ຕົງນີ້ ຫ້ອງນີ້ແມ່ນຫ້ອງເງິນເຮົາຈະໄດ້ເນາະ ແລ້ວກໍຢູ່ໃນກຸ່ມໃດນະເນາະ. ບັດນີ້ຂ້າພະເຈົ້າຈະມາແນະນຳໃຫ້ເບິ່ງເລີຍເນາະ ເພາະວ່າສ່ວນຕົວແລ້ວຂ້າພະເຈົ້າກໍບໍ່ໄດ້ແມ່ນເຮັດຟຣີດອກເນາະ ກໍຄືຂ້າພະເຈົ້າແມ່ນລົງທຶນໄປປະມານ 60 ໂດລາເນາະ ເພື່ອຊື້ຄະແນນໃຫ້ມັນໄດ້ຢູ່ໃນເຣນຂອງອັນນ່າ 4.9 ໂດລາຕໍ່ມື້ນີ້ເນາະ ເຣນຕົວທີຫົກນີ້ເນາະ ກຸ່ມຕົວທີຫົກນີ້ ຕົວນີ້ນີ້ເນາະ ກໍຄືໄດ້ເທົ່ານີ້ເນາະ ກໍຄືໄດ້ເບິ່ງໂຄສະນາແມ່ນ 20 ອັນເນາະ ແລ້ວຄະແນນກໍຢູ່ໃນລະຫວ່າງ 183,000 ນີ້ເນາະ ຫາ 369,000 ນີ້ເນາະ. ອັນນີ້ເນາະ ຄືວ່າທຳອິດວ່າກະວ່າຊິລອງກົດຟຣີແຫຼະ ແຕ່ວ່າບໍ່ໄຫວເນາະ ຖ້າບໍ່ໄຫວ ກວ່າຈະໄດ້ເນາະ ແລ້ວກະກວ່າຈະທົດສອບເບິ່ງວ່າຈະເຮັດວິດີໂອອອກມາກໍຊິບໍ່ທັນເນາະ ເພາະວ່າອັນນີ້ພະຍາຍາມເລັ່ງໃຫ້ມັນທັນ ອັນເດືອນອັນເມສານີ້ເນາະ ກ່ອນອັນຊິຮອດອັນບຸນປີໃໝ່ລາວນີ້ເນາະ ກໍເລີຍລອງລົງທຶນໄປເນາະ ແລ້ວກໍສາມາດລອງຖອນເບິ່ງແລ້ວເນາະ ຖອນໄດ້ແລ້ວ ຄລິບຕໍ່ໄປຈະເຮັດອັນມາໃຫ້ເບິ່ງເນາະ. ວັນນີ້ເຮົາມາເບິ່ງວຽກແຕ່ລະມື້ເຮົາເລີຍເນາະ ວຽກແຕ່ລະມື້ທີ່ເຮົາຈະເຮັດເນາະ ກໍຄືເຮົາເຂົ້າມາໂຕນີ້ ໂຕເກັບຄະແນນນີ້ກ່ອນເນາະ. ເມື່ອເຮົາເກັບຄະແນນຢູ່ໂບນັສແອັດພອຍນີ້ແລ້ວ ເກັບຄະແນນຢູ່ນີ້ແລ້ວເນາະ ຄະແນນມັນກໍຈະມາຂຶ້ນຢູ່ນີ້ເນາະ ເຮົາກໍຈະ ເມື່ອໄດ້ຢູ່ນີ້ແລ້ວມັນ ອັນ ຄະແນນມັນຈະຂຶ້ນຢູ່ນີ້ສຳລັບໂຕນີ້ ໂທດເນາະ. ເມື່ອມັນຄົບເທົ່ານີ້ແລ້ວ ເຮົາກໍມາແລກເປັນເງິນໂດລາໄດ້ເນາະ ມັນຈະແລກເປັນເງິນໂດລາໃຫ້ໄດ້ ແລ້ວຄົບ 1 ໂດລາແລ້ວ ເຮົາກໍມາຊື້ອັນນ່າ ແພັກເກດວ່າເຮົາຈະຢູ່ອັນນັ້ນແລງໃດ ແມ່ນໂຕນີ້ນີ້ເນາະ ນີ້ເນາະ. ອັນນີ້ມັນກໍຈະບອກວ່າເຮົາຢູ່ເຣນໃດເນາະ. ມາເບິ່ງອັນວຽກແຕ່ລະມື້ເນາະ ຂ້າພະເຈົ້າຈະເບິ່ງກໍເກັບ ຕອນນີ້ຂ້າພະເຈົ້າມີສິດເກັບອັນໂບນັສແອັດພອຍຢູ່ນີ້ ມັນມີສອງລາຍການ ມັນບອກຢູ່ເນາະ ກໍຄລິກເຂົ້າໄປນີ້ ດຽວເຮົາກໍກົດເບິ່ງນີ້ເນາະ ວິທີການເບິ່ງ ເບິ່ງໂຕນີ້ ກໍກົດເຂົ້ານີ້ ມັນກໍຈະມີສີອັນຟ້າໆຫັ້ນເນາະ ແລ່ນຈົນປະມານ 25 ວິນີ້ແຫຼະ ມັນຄົບແລ້ວ ເຮົາກໍກົດຄໍເລັກຢູ່ທາງຂວາມືຫັ້ນເນາະ ສີໂຕນີ້ນີ້ເນາະ. ເມື່ອມັນຄົບແລ້ວ ມັນກໍຈະມີໂຕນີ້ຂຶ້ນເນາະ ເຮົາກໍກົດຫັ້ນເນາະ ມັນກໍຂຶ້ນຄໍເລັກນີ້ ເຮົາກໍກົດນີ້ ມັນກໍເຫຼືອອັນໜຶ່ງເນາະ ກໍຄືປ້າຍນີ້ມັນຈະມີຢູ່ 130 ຄະແນນເນາະ ຫຼືວ່າ 130 ໂບນັສແອັດພອຍຫັ້ນເນາະ. ກໍຄືສະຫຼຸບມື້ນີ້ຂ້າພະເຈົ້າຈະໄດ້ໄປ 260 ຄະແນນເນາະ. ອີກຕົວໜຶ່ງເກັບໃຫ້ມັນໝົດເນາະ ກົດຕົວນີ້ເນາະ. ກໍຈະແລ່ນຕິບໆໆ ປະມານ 25 ວິ ເມື່ອມັນຄົບແລ້ວກໍກົດເນາະ ກົດຄໍເລັກເອົາເລີຍເນາະ ສຳເລັດເນາະ. ຕົວນີ້ຖືວ່າໝົດແລ້ວຄະແນນມື້ນີ້ເນາະ. ມື້ນີ້ເຮົາກໍມີແຕ່ໄປເກັບເບິ່ງປ້າຍໂຄສະນາໂຕທີ່ເຮົາອັນນ່າ ຈະຫາເງິນ ອັນ ມັນໄດ້ເງິນມາໃຫ້ຫັ້ນເນາະ ກໍຄືໂຕແພດແອັດນີ້ເນາະ ຕົວນີ້ເນາະ ຍັງມີ 20 ປ້າຍເນາະ. ແຕ່ລະປ້າຍມັນກໍຈະບອກວ່າມີ ອັນ ກົດປ້າຍນີ້ເຮົາຈະໄດ້ຈັກໂດລາ ຈັກໂດລາເນາະ. ຕົວຢ່າງຂ້າພະເຈົ້ານີ້ແມ່ນມື້ໜຶ່ງ 4.9 ໂດລາເນາະ ມັນໃຫ້ ກໍຄື 20 ປ້າຍມັນກໍຈະມາຫານເນາະ 10 ປ້າຍແມ່ນ 0.32 ແລ້ວອີກ 10 ປ້າຍແມ່ນ 0.17 ນີ້ເນາະ ແຕ່ລະອັນນີ້ເນາະ. ວິທີການກໍຄືກັນນີ້ເນາະ ເຮົາກໍກົດເອົາ ກົດໃສ່ແຕ່ລະປ້າຍນີ້ ເຮັດຄືກັບກົດເຮົາເບິ່ງອັນນັ້ນ ໂຕໂບນັສແພດແອັດຫັ້ນເນາະ ກົດໃຫ້ມັນຄົບເນາະ. ຄັນເຮົາບໍ່ຄົບນີ້ກໍຄືເຮົາກົດເອົາສ່ຳໃດມັນກໍຈະໄດ້ສ່ຳນັ້ນເນາະ. ອັນນີ້ຂ້າພະເຈົ້າຈະຢຸດວິດີໂອໄວ້ນີ້ເນາະ ກົດໃຫ້ມັນຄົບ 20 ປ້າຍ ແລ້ວຂ້າພະເຈົ້າຈະກັບມາອີກບາດໜຶ່ງເນາະ. ເນາະ ຕັດກັບມາເນາະ ເບິ່ງໄປແລ້ວ 19 ປ້າຍ ເຫຼືອປ້າຍໜຶ່ງເນາະ. ເນາະ ກໍແປວ່າເບິ່ງໝົດລຽບຮ້ອຍເນາະ ບັດນີ້ເນາະ. ສັງເກດຢູ່ນີ້ມັນຈະຫາຍໄປລະ ເຂົ້າມາແດັຊບອດນີ້ ມັນຈະຫາຍໄປໝົດລະ ແມ່ນບໍ່? ມັນຈະເປັນສູນສູນໝົດລະ ທັງສອງອັນເນາະ ມັນຈະເປັນສູນສູນໝົດລະ. ບັດນີ້ເງິນກໍຈະເກີດຂຶ້ນມາເນາະ ມີເງິນເກີດຂຶ້ນມາລະ ມັນຈະຈ່າຍໃຫ້ເຮົາເກັບໄປແລ້ວເນາະ. ອັນນີ້ກໍໝົດແລ້ວ ຄະແນນກໍເກັບໄປໝົດແລ້ວ ເງິນກໍເກັບໄປໝົດແລ້ວເນາະ ແລ້ວກໍເງິນກໍເຂົ້າມານີ້ແລ້ວເນາະ ແຕ່ວ່າບັດນີ້ເຮົາຕ້ອງມາເບິ່ງວ່າເຮົາຊິຢູ່ໃນກຸ່ມໃດຕໍ່ໄປເນາະ ເພາະວ່າເງື່ອນໄຂຂອງມັນກໍຄືວ່າແຕ່ລະມື້ເນາະ ແຕ່ລະມື້ນະ ເຮົາຕ້ອງໄດ້ອັນນ່າ ເສຍຄ່າ ເຂົາເອີ້ນຄ່າບຳລຸງຮັກສາ ຫຼືວ່າຄ່າເມນເທນ ອັນນ່າ ແອັກເຄົາ ຫຼືວ່າບັນຊີຂອງເຮົາຫັ້ນເນາະ 500 ຄະແນນເນາະ 500 ຄະແນນ. ແລ້ວກະເງື່ອນໄຂມັນກະຄືທຸກໆລາຍໄດ້ເຮົາທີ່ມີລາຍໄດ້ແມ່ນ 0.00005 ນະ ມັນຈະຫັກອັນນ່າ ຄະແນນເຮົາໄປໜຶ່ງຄະແນນເນາະ. ສັງເກດວ່າມັນຫັກຄະແນນຂ້າພະເຈົ້າໄປແລ້ວເນາະ. ສະນັ້ນຈາກຢູ່ໃນກຸ່ມທີ່ອັນ 6/14 ມັນຈະເລື່ອນມາເປັນກຸ່ມທີ່ 5/14 ເນາະ ຕອນນີ້ເນາະ. ສະນັ້ນເພື່ອຈະຮັກສາໃຫ້ມັນຢູ່ໃນກຸ່ມທີ 6 ຕໍ່ໄປ ເຮົາຕ້ອງໄດ້ໄປຊື້ໂຄສະນານຳມັນເນາະ. ກະຄືເງິນເຮົາໄດ້ມາເມື່ອກີ້ແມ່ນ 4.9 ດອນເນາະ. ຕອນນີ້ຂ້າພະເຈົ້າຈະມາຮັກສາໃຫ້ມັນຢູ່ໃນລະດັບອັນນ່າ ກຸ່ມທີ 6 ອີກມື້ໜຶ່ງ ໃຫ້ມັນໄດ້ 4.9 ດອນໄປທຸກມື້ເນາະ. ຕ້ອງໄດ້ໄປຊື້ໂຄສະນານຳມັນເນາະ. ຂ້າພະເຈົ້າຄຳນວນມາແລ້ວແມ່ນຕ້ອງໄດ້ຊື້ແມ່ນ 3 ດອນເນາະ ຈຶ່ງຈະໄດ້ອັນຄະແນນຈຶ່ງຈະຂຶ້ນມາຕາມອັນນ່າ ໃຫ້ມັນຢູ່ໃນກຸ່ມ 6 ນີ້ເນາະ. ກະຄືກະເຂົ້າໄປຊື້ເນາະ ແຕ່ວ່າເຮົາຕ້ອງໄປກັອບເອົາລິງສະໝັກເຮົາຢູ່ບ່ອນນີ້ກ່ອນເນາະ. ກະກັອບປີ້ເອົາ ແລ້ວກະເຂົ້າມາຊື້ໂຄສະນາຢູ່ ພວກນີ້ນີ້ເນາະ ແລ້ວກະກົດຊື້. ນີ້ແຕ່ລະມື້ທີ່ຂ້າພະເຈົ້າຊື້ມັນກະຈະລຽງ ແລ້ວກະໃສ່ລິງທີ່ເຮົາກັອບປີ້ເມື່ອກີ້ນີ້ເນາະ ກະວາງໃສ່ເນາະ ວາງໃສ່ແລ້ວເຮົາຊິຈ່າຍໄປເທົ່າໃດນີ້ເນາະ. ມັນຄ່າຕ່ຳສຸດແມ່ນໃຫ້ຊື້ແມ່ນ 1 ໂດລາເນາະ. ທີນີ້ຂ້າພະເຈົ້າໃສ່ 3 ໂດລາເນາະ ແລ້ວກະເລືອກເອົາເງິນຈາກທີ່ເຮົາເງິນອັນຢູ່ເອີນິງບາລານຫັ້ນເນາະ ເຮົາບໍ່ໄດ້ຝາກເຂົ້າມາໃໝ່ແລ້ວເນາະ ເຮົາເອົາເງິນທີ່ເຮົາໄດ້ແຕ່ລະມື້ຫັ້ນເນາະ 3 ດອນເນາະ ແລ້ວກະກົດໃສ່ອັນນ່າ ກົດປຸ່ມນີ້ເນາະ ເພື່ອສັ່ງຊື້ເລີຍເນາະ. ມັນກະຈະບອກວ່າສຳເລັດລຽບຮ້ອຍເນາະ ຄະແນນກະຈະເຂົ້າມາລຽບຮ້ອຍ. ນີ້ເຮົາກະກັບໄປເບິ່ງບາລານເຮົາ ກັບໄປເບິ່ງແດັຊບອດເຮົາ ນີ້ເນາະ ມັນກະຈະກັບເຂົ້າມາຢູ່ໃນເຣນຈ໌ 6 ຄືເກົ່າ. ມື້ຕໍ່ໄປຂ້າພະເຈົ້າກະໄດ້ 4.9 ດອນຄືເກົ່າເນາະ. ແລ້ວກະມາເບິ່ງຢູ່ນີ້ ນີ້ ຈາກທີ່ເມື່ອກີ້ແມ່ນ 5.44 ດອນເນາະ ມັນກະຈະເຫຼືອຢູ່ແຕ່ 2 ດອນ 2.44 ດອນນີ້ເນາະ. ກະຄືສະຫຼຸບກະຈະໄດ້ແຕ່ລະມື້ແມ່ນ 1.9 ດອນໄປເນາະ ຈາກທີ່ໄດ້ 4.9 ຫັ້ນນະເນາະ. ແຕ່ວ່າເປັນຫຍັງມັນຈຶ່ງມີຈຸດ 44 ແມ່ນຫຍັງນີ້ເນາະ ເພາະວ່າຂ້າພະເຈົ້າເຄີຍຖອນມາແລ້ວເນາະ ແລ້ວມັນຍັງເຫຼືອຢູ່ໃນບັນຊີນີ້ຊື່ໆເນາະ. ຖ້າຜູ້ໃດສົນໃຈກໍສາມາດກົດລິງສະໝັກຢູ່ກ້ອງວິດີໂອນີ້ໄດ້ເລີຍເນາະ ຫຼືວ່າຕິດຕໍ່ມານຳເບີພົວພັນທີ່ຂ້າພະເຈົ້າແປະໄວ້ກ້ອງວິດີໂອນີ້ເນາະ ຫຼືວ່າແອັດລາຍແອັດຫຍັງມາຖາມກ່ອນກໍໄດ້ເນາະ. ໂຕນີ້ສາມາດເລີ່ມເຮັດຟຣີໄດ້ເນາະ ຖ້າຜູ້ໃດບໍ່ມີທຶນເນາະ. ຖ້າຜູ້ໃດມີທຶນໄດ້ກໍຊິໄປໄວໄດ້ໜ້ອຍໜຶ່ງເນາະ ກໍຄືດ້ວຍການມາຊື້ອັນໂຄສະນາມັນນີ້ແຫຼະເນາະ ຝາກເງິນເຂົ້າໄປເນາະ. ຂໍຂອບໃຈເນາະ ສຳລັບຜູ້ທີ່ກົດໄລ ກົດແຊ ແລ້ວກໍກົດຊັບສະໄຄຣບ໌ເນາະ. ທີ່ສຳຄັນກໍຄືກົດແຈ້ງເຕືອນໄວ້ເນາະ ເພາະຄລິບຕໍ່ໄປຂ້າພະເຈົ້າອັບຂຶ້ນມັນກໍຈະຮູ້ກ່ອນໝູ່ເນາະ ກໍຄືເນາະ ຂໍຂອບໃຈເນາະ.